ໝາກກໍມາຫຼາຍແລ້ວ ບໍ່ມີເວລາເຮັດເນາະ. ພໍດີມື້ນີ້ມີເວລາແລ້ວ ຊິປີ້ງລອງເບິ່ງ ປີ້ງໃສ່ໝໍ້ລົມຮ້ອນເນາະ. ອັນນີ້ແມ່ນແຊ່ນ້ຳເກືອໄວ້ແລ້ວນີ້ ດຽວຊິເອົາໄປໃສ່ອັນໝໍ້ລົມຮ້ອນປີ້ງລອງເບິ່ງ. ເປັນຄັ້ງແລກເນາະ ລອງເບິ່ງ ບໍ່ເຄີຍໄດ້ເຮັດຈັກເທື່ອ. ນີ້ວາງລົງແບບນີ້ເລີຍ. ອັນນີ້ໝໍ້ລົມຮ້ອນເນາະ. ໂອເຄ ປິດເລີຍ. ຕັ້ງໄວ້ເນາະ ເອົາຕັ້ງຕ່ຳໆກ່ອນ 750 ເນາະ ບໍ່ແມ່ນ 175 ເອົາໃສ່ຈັກ 10 ນາທີກ່ອນ ບໍ່ຫັ້ນຈັ່ງປັບຂຶ້ນອີກ. ມັນຕັດແລ້ວເນາະ ມາເປີດເບິ່ງເລີຍ ບາດນີ້ເປັນຈັ່ງໃດ ຊີມເບິ່ງກ່ອນເນາະ ວ່າອັນນີ້ໄດ້ບໍ່ ສຸກບໍ່. ໂອເຄ ສ່ຳນີ້ກ່ອນ ຊີມເບິ່ງຊື່ໆ. ມາຊີມເບິ່ງເລີຍ ເກົາລັດເຮົາ ປີ້ງໃສ່ໝໍ້ລົມຮ້ອນ. ສຸກເດ້ ສຸກແລ້ວກໍຫອມຢູ່ ຖືວ່າໄດ້ເລື່ອງເດີ ປີ້ງໃສ່ໝໍ້ລົມຮ້ອນກໍແຊບຢູ່. ບໍ່ຕ້ອງຂົ້ວກໍໄດ້ເນາະແມ່ເນາະ ໄດ້ສູດແລ້ວບາດນີ້ນະ. ເອົາມາແຊ່ນ້ຳເກືອ ແຊ່ນ້ຳເກືອແລ້ວກໍເອົາໄປໃສ່ໝໍ້ລົມຮ້ອນ. ເຫຼືອງໆ ຊີມເບິ່ງ ຫອມ.